ະບາຍດີ, ຂ້າພະເຈົ້າຊື່ວ່າ ນາງ ປັດຖະໜາ ພູສະຫວັດ, ເປັນນັກສຶກສາປະລິນຍາໂທ ສາຂາການສຶກສາ ແລະ ການພັດທະນາ ຮຸ່ນ 2 ຄະນະສຶກສາສາດ ມະຫາວິທະຍາໄລສຸພານຸວົງ. ໃນກຸ່ມຂອງຂ້າພະເຈົ້າປະກອບມີສອງຄົນເນາະ, ມີນາງ ສົມຈິດ ພັນທະຈິດ ແລະ ກໍຂ້າພະເຈົ້າເອງ. ເຊິ່ງວ່າໃນຄລິບວິດີໂອນີ້ ຂ້າພະເຈົ້າມານຳສະເໜີວິທີການສອນເອົານັກຮຽນເປັນໃຈກາງ. ເຊິ່ງວ່າວິທີການສອນທີ່ນຳເອົານັກຮຽນເປັນໃຈກາງນີ້ ຈະປະກອບມີຢູ່ ວິທີສອນປະກອບມີຢູ່ 15 ໂມດູນເນາະ, 15 ວິທີສອນ. ເຊິ່ງວ່າກຸ່ມຂອງຂ້າພະເຈົ້າແມ່ນຈະມານຳສະເໜີກ່ຽວກັບວິທີສອນແບບຄິດເອງ, ຈັບຄູ່, ແລກປ່ຽນເນາະ ຫຼືວ່າວິທີສອນແບບ Think Pair Share. ແລະ ທຳອິດເນາະ ພວກເຮົາກໍຈະໄດ້ມາຮູ້ນິຍາມ ຫຼືວ່າຄວາມໝາຍຂອງວິທີສອນແບບ Think Pair Share ຫຼືວ່າການຄິດເອງ, ຈັບຄູ່ ແລ້ວກໍແລກປ່ຽນ. ເຊິ່ງວິທີສອນນີ້ຈະເປັນວິທີການຮຽນຮູ້ຮ່ວມກັນ, ຊ່ວຍໃຫ້ນັກຮຽນໄດ້ສື່ສານ ແລະ ເຮັດວຽກຮ່ວມກັນ ເພື່ອໃຫ້ເກີດມີຄວາມເຂົ້າໃຈໃນການອ່ານ, ມີແນວຄິດ ແລ້ວກໍຊ່າງແກ້ໄຂບັນຫາກ່ຽວກັບການອ່ານທີ່ວ່າໄດ້ຮັບມອບໝາຍ. ເຊິ່ງວ່າວິທີສອນນີ້ຈະມີປະໂຫຍດຫຼາຍໃນການສົ່ງເສີມການຄິດ ແລະ ການມີສ່ວນຮ່ວມຂອງນັກຮຽນ. ເຊິ່ງໃນນີ້ຂ້າພະເຈົ້າກໍໄດ້ກະກຽມມາ ຈະເປັນມີຂໍ້ດີ ແລະ ຂໍ້ເສຍເນາະ ຂອງການໃຊ້ວິທີສອນແບບນີ້. ທຳອິດເນາະ ຂໍ້ດີເນາະ ທຳອິດຈະແມ່ນ ວິທີສອນແບບນີ້ຈະແມ່ນໄດ້ສົ່ງເສີມການຄິດແບບເຊີງເລິກ ຫຼືວ່າຄິດແບບຂັ້ນສູງໄດ້ເນາະ ແລ້ວກໍນັກຮຽນຈະໄດ້ມີເວລາໃນການຄິດ ແລ້ວກໍສະທ້ອນຄວາມຄິດຂອງຕົນເອງ ກ່ອນທີ່ຈະໄດ້ຍິນຄວາມຄິດຈາກຜູ້ອື່ນ. ອັນທີສອງເນາະ ວິທີສອນແບບນີ້ກໍຈະແມ່ນ ຈະເພີ່ມການມີສ່ວນຮ່ວມໃນຫ້ອງຮຽນ ເພາະວ່າມັນຈະຊ່ວຍໃຫ້ນັກຮຽນທຸກຄົນສາມາດແລກປ່ຽນຄວາມຄິດ ແລະ ຄວາມເຂົ້າໃຈຂອງເຂົາເຈົ້າໄດ້. ແລະ ຕໍ່ໄປຈະເປັນການເສີມສ້າງການເຮັດວຽກຮ່ວມກັນ ເພື່ອເປັນການແລກປ່ຽນຄວາມຄິດເຫັນ, ເຊິ່ງມັນໄດ້ຊ່ວຍເຮັດໃຫ້ຜູ້ຮຽນນັ້ນໄດ້ພັດທະນາທັກສະທາງສັງຄົມ. ສ່ວນຂໍ້ເສຍເນາະ ຂ້າພະເຈົ້າຄິດວ່າ ໃນການໃຊ້ວິທີສອນແບບ Think Pair Share ນີ້ ອາດຈະໃຊ້ເວລາດົນ ແລ້ວກໍອີກອັນໜຶ່ງກໍຈະເປັນຄວາມແຕກຕ່າງໃນລະດັບຄວາມຮູ້ຂອງນັກຮຽນ. ແລະ ຕໍ່ໄປເນາະ ກໍຈະເປັນວິທີ ຫຼືວ່າຂັ້ນຕອນໃນການນຳໃຊ້ວິທີສອນແບບ Think Pair Share. ອັນທີໜຶ່ງເນາະ ນັກຮຽນຈະຕ້ອງໄດ້ອ່ານຄຳຖາມຢ່າງລະອຽດຢ່າງໜ້ອຍສອງເທື່ອ ແລະ ຕໍ່ໄປແມ່ນໃຫ້ເຂົາເຈົ້ານັ້ນໄດ້ຄິດກ່ຽວກັບຄຳຖາມ ແລະ ຂຽນຄວາມຄິດຂອງຕົນເອງນັ້ນລົງໄປພ້ອມ ຫຼືວ່າບັນທຶກຄວາມຄິດຂອງຕົນເອງນັ້ນໄປພ້ອມ. ຕໍ່ໄປເນາະ ຈັບຄູ່ນັກຮຽນ ໃຫ້ເຂົາເຈົ້າໄດ້ເຮັດວຽກນຳກັນເປັນຄູ່ເນາະ ແລະ ໃຫ້ເຂົາເຈົ້ານັ້ນໄດ້ສະແດງຄວາມຄິດເຫັນນຳກັນ ແລະ ຕໍ່ໄປແມ່ນໃຫ້ນັກຮຽນສະແດງຄວາມຄິດ ແລ້ວກໍແລກປ່ຽນນຳກັນໃນຫ້ອງຮຽນ. ແລ້ວບັດນີ້ເຮົາມາເບິ່ງນຳກັນເນາະວ່າເປັນຫຍັງເຮົາຈຶ່ງນຳໃຊ້ວິທີສອນນີ້. ໃນນີ້ເນາະ ຂ້າພະເຈົ້າກໍໄດ້ສັງລວມມາໃຫ້ເນາະ ມີຢູ່ສີ່ຢ່າງເນາະ. ອັນທີໜຶ່ງ ຍ້ອນວ່າກິດຈະກຳໂດຍໃຊ້ວິທີສອນແບບ Think Pair Share ນີ້ ຈະເຮັດໃຫ້ຜູ້ຮຽນໄດ້ມີໂອກາດໃນການແລກປ່ຽນຄວາມຄິດຂອງເຂົາເຈົ້າ. ແລະ ອັນທີສອງ ນອກຈາກການສົ່ງເສີມທັກສະທາງສັງຄົມແລ້ວ, ມັນຍັງເປັນທັກສະໜຶ່ງທີ່ໄດ້ປັບປຸງທັກສະໃນການເວົ້າ ແລະ ການຟັງຂອງນັກຮຽນ. ແລະ ວິທີສອນນີ້ມັນໄດ້ສ້າງຄວາມໝັ້ນໃຈໃຫ້ນັກຮຽນທີ່ກ້າແລກປ່ຽນຄວາມຄິດກັບເພື່ອນໃນຫ້ອງຮຽນ. ແລະ ອັນໂຕສຸດທ້າຍແມ່ນຈະໄດ້ຊ່ວຍໃຫ້ນັກຮຽນມີຄວາມສົນໃຈໃນການອ່ານບົດເລື່ອງດີຍິ່ງຂຶ້ນ. ສະຫຼຸບລວມແລ້ວເນາະ ວິທີສອນແບບຄິດເອງ, ຈັບຄູ່ ແລ້ວກໍແລກປ່ຽນ ຫຼືວ່າ Think Pair Share ເນາະ ເປັນຍຸດທະສາດໃນການຮຽນຮູ້ແບບມີສ່ວນຮ່ວມທີ່ຊ່ວຍໃຫ້ຜູ້ຮຽນໄດ້ພັດທະນາທັກສະທາງດ້ານການສື່ສານ ຫຼືວ່າການປາກເວົ້າເນາະ, ເວົ້າຢ່າງຖືກຕ້ອງຊັດເຈນ, ຄ່ອງແຄ້ວ ແລະ ເປັນຜູ້ຟັງທີ່ດີ ແລະ ມີຄວາມໝັ້ນໃຈໃນຕົວເອງ ແລະ ເຮັດໃຫ້ນັກຮຽນໄດ້ເຮັດວຽກຮ່ວມກັນ ເພື່ອໃຫ້ເຂົາເຈົ້າເຂົ້າໃຈໃນການອ່ານ, ການຄິດ, ການລະດົມສະໝອງ ຫຼື ການຕອບຄຳຖາມ. ວິທີການສອນແບບນີ້ຍັງໄດ້ຊ່ວຍໃນການພັດທະນາທາງສັງຄົມຂອງຜູ້ຮຽນ ເຊັ່ນວ່າ ການເຄົາລົບຜູ້ອື່ນ ຫຼືວ່າການເປີດໃຈທີ່ຈະຍອມຮັບຄຳຄິດເຫັນຂອງຄົນອື່ນ ແລ້ວກໍຄວາມເຕັມໃຈທີ່ຈະແລກປ່ຽນຄວາມຄິດເຫັນ. ແລ້ວກໍສິ່ງສຳຄັນ ວິທີການສອນນີ້ແມ່ນຄູຜູ້ທີ່ສອນຈະຕ້ອງມີການກະກຽມມາເປັນຢ່າງດີ ເພື່ອເຮັດໃຫ້ກິດຈະກຳການຮຽນການສອນຂອງນັກຮຽນເປັນໃຈກາງ ມີປະສິດ ທິພາບຫຼາຍຂຶ້ນ. ແລະ ຕໍ່ໄປກໍຈະເປັນການສອນສາທິດໂດຍການນຳໃຊ້ວິທີສອນແບບ Think Pair Share ເຂົ້າໃນການຈັດກິດຈະກຳການຮຽນການສອນ, ເຊິ່ງຈະເປັນແນວໃດນັ້ນ ເຮົາໄປຮັບຊົມພ້ອມໆກັນ. Today we are to learn about word story. Next, could you read the story about Lala's families? Okay. Could you read the story one by one? ອ່ານເບິ່ງເນາະ ປະມານ 5 ນາທີເນາະ. Okay, have you finished? ອ່ານໄດ້ແລ້ວບໍ່? ອ່ານໄດ້ແລ້ວ. ຜູ້ໃດອາສາສະໝັກອ່ານໃຫ້ຄູຟັງແດ່? ອາລິສາ. ເອົາ ອາລິສາລອງອ່ານເບິ່ງດູ. Stand up, please. Okay. Hello, my name is Lala. I am from England. ເອົາ ຟັງນຳກັນເດີ. I live in the house with my dad, my mom and my brother. My dad is 35 years old. His name is Robert. He has got short hair. My mom is 33 years old. Her name is Monica. She has got green eyes. My brother is 4 years old. His name is Sam. He has got brown eyes and a small nose. I love my family. Bye. Okay, thank you. Clap your hand, please. Okay, next. Okay, can you read? Okay. Hello, my name is Lala. Lala, I am from England. I'm 9 years old. I live in a house with my dad, my mom and my brother. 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 My dad is 35 years old. His name is Robert. He has got short hair. My mom is 32 years old. Her name is Monica. She has got my Green. She has got green eyes. Green eye. My brother. My brother. My brother is 4 years old. His name is Sam. He has got brown eye and a small nose. I love my family. Goodbye. Okay, thank you. Clap your hands, please. Okay, one more person. Brown eyes. I love my family. Goodbye. Okay, thank you. Okay, next, could you answer the question in the story or in the Lala's families? ນັກຮຽນຜູ້ຟັງຕອບຄຳຖາມເນາະ ມີຈັກຂໍ້ຢູ່ໃນຫັ້ນ? ຫ້າຂໍ້ ນ້ອງຕອບຄຳຖາມດ້ວຍຕົວເອງກ່ອນເນາະ. Okay. Have you finished about the answer? ຕອບແລ້ວບໍ່? ຕອບແລ້ວ ແລ້ວບັດນີ້ໃຫ້ພວກນ້ອງມາ could you work in pairs or share the answer with your friend? ບັດນີ້ໃຫ້ພວກນ້ອງ And next, work in group of three. Tawon, could you turn your face, please? ເພາະວ່າເຮົາບໍ່ມີຄູ່ ກໍເລີຍວ່າໃຫ້ເຮັດເປັນກຸ່ມ. ເຮັດເປັນຫຍັງນະ? ມາເບິ່ງນຳກັນເນາະ ຄຳຕອບ ແຊນຳກັນ. ຂໍ້ທີໜຶ່ງ ເຮົາຕອບແນວນີ້ ໂຕເດັກຖືກບໍ່? ລອງອ່ານເບິ່ງດູ ແຊຄຳຕອບນຳກັນ ແຕ່ຂໍ້ໜຶ່ງຮອດຂໍ້ຫ້າ. There are four people in a family. ຂໍ້ສອງ ສາມ Have you finished about your answer? Okay. Next, could you answer the questions? This pair answer the number one, number two, and this group number three, four, and five. Next, example number one. ຂໍ້ທີໜຶ່ງ ເຮົາຕອບວ່າແນວໃດ? How many people are there in Rara's family? There are four people, okay, in her family. Okay, next. Next, number two and number two, number five. Okay. This pair, number two. Who does Rara live with? ລາລາອາໄສຢູ່ກັບໃຜ? ຄຳຕອບລູກ She lives with her family. Okay. Next, number three. Number three. How old is her? How old is her dad? Okay. Could you answer? He is 35. He is 35. He is 35 years old. Okay. Next. That's good. Okay. Number three. Number four. Number four ຄຳຖາມຂອງມັນເລີຍ What is her mother's name? She is Monica. Okay. She is Monica. Next, number five, last one, question. Does she love her family? Yes or no? Yes. ມັນອະໄລ? Yes. Yes. Okay. Yes, she does. Okay. ເປັນແນວໃດ? ເອົາ ບັດນີ້ເຮົາລອງມາກວດເບິ່ງຄຳຕອບນຳກັນເບິ່ງດູ ຖືກແລ້ວບໍ່? ຍັງຂໍ້ໃດທີ່ວ່າບໍ່ຖືກ? ວ່າແນວໃດ? ຂໍ້ທີໜຶ່ງວ່າແນວໃດ? How many people are there in Rara's family? ຕອບຖືກແລ້ວບໍ່ນະ? There are ຫຍັງ? There are four people in her family. Okay. Next, number two. Who does Rara live with? ຄຳຕອບຂອງເປັນຫຍັງ? She lives with her family. 5 years old. ອັນນີ້ແມ່ນຄຳຕອບຂອງກຸ່ມນີ້. ກຸ່ມນີ້ຄິດວ່າຖືກບໍ່? ໂອເຄ ຖືກ. He is 35 years old. Okay, next, number four. Number four, what is her mother's name? She is ຄຳຕອບຂອງເຮົາແມ່ນ she is Monica. Okay. True or false? True. ກຸ່ມນີ້ເດ ຖືກບໍ່? Okay. Yes. Number five, does she love her family? Yes or no? Yes. Yes. Yes, she does. Okay. ແສງບຸນ true or false?